າທ່ານຢາກເວົ້າພາສາຫວຽດໃຫ້ໄດ້ຫຼ່ຽນໄຫຼ ນັບຕັ້ງແຕ່ທຳອິດ, ຂໍເຊີນທ່ານເຂົ້າຮ່ວມຫ້ອງຮຽນອອນລາຍຂອງພວກເຮົາໄດ້ທີ່ເວັບໄຊ phasaviet.com. ຕໍ່ໄປພວກເຮົາໄປຮຽນມື້ໃນພາສາຫວຽດເນາະ. ມື້ ພາສາຫວຽດເວົ້າວ່າ ngày, ngày ຈະແປວ່າມື້. ແລ້ວພວກເຮົາມາເບິ່ງ ຈະເອົາມື້ນີ້ເປັນມື້ຫຼັກ ຄືອາຈານວ່າເນາະ. ມື້ນີ້ ພາສາຫວຽດເວົ້າວ່າ hôm nay, hôm nay ລະແປວ່າມື້ນີ້. ມື້ນີ້ là hôm nay. ບັດນີ້ເຮົານັບໄປໃນອະດີດ ຄືມື້ວານນີ້, ມື້ວານ ພາສາຫວຽດເວົ້າວ່າ hôm qua, hôm qua ລະແມ່ນມື້ວານນີ້. ມື້ວານ ຫຼືວ່າມື້ວານນີ້ເນາະ. ຕໍ່ໄປ hôm kia, hôm kia ກະເປັນມື້ຊືນ, ມື້ຊືນ. ມື້ຊືນລະເວົ້າວ່າ hôm kia. ບັດນີ້ມື້ວານຊືນ ຫຼືວ່າມື້ທີ່ກ່ອນທີ່ຊິມາຮອດມື້ຊືນນີ້ ພາສາຫວຽດເວົ້າວ່າ hôm kia, hôm kia ຫຼືໂກເອີ້ນວ່າມື້ວານຊືນນະ. Hôm kia ລະແມ່ນມື້ວານຊືນ, ມື້ທີ່ວ່າກ່ອນທີ່ມັນຊິມາຮອດມື້ຊືນຫັ້ນນະ. ມື້ວານຊືນ ລະກະມື້ຊືນ, ມື້ວານ ລະກະມື້ນີ້ເນາະ. ອັນນີ້ແມ່ນສຳລັບມື້ນີ້ໄປຫາມື້ໃນອະດີດເນາະ. ບັດນີ້ມື້ນີ້ໄປຫາມື້ໃນອະນາຄົດ. ມື້ນີ້ ມື້ອື່ນ ພາສາຫວຽດເວົ້າວ່າ ngày mai, ngày mai, ngày mai ແມ່ນມື້ອື່ນ. ມື້ອື່ນລະເວົ້າວ່າ ngày mai. ບັດນີ້ມື້ຮື ມື້ທີ່ຕໍ່ຈາກມື້ອື່ນໄປລະເວົ້າວ່າ ngày kia, ngày kia ກະມື້ຮື. ມື້ຮືລະ ngày kia ເນາະ. ບັດນີ້ມື້ຕໍ່ຈາກມື້ຮືໄປກໍຄືມື້ຕໍ່ໄປເນາະ ລະເວົ້າວ່າ ngày kia, ngày kia. ອາຈານຊິຂຽນວ່າມື້ຕໍ່ໄປເນາະ ໃຫ້ພວກເຮົາຈື່ຄືອາຈານວ່າເນາະ. ເຮົາຈະເອົາມື້ນີ້ເປັນມື້ທີ່ວ່າຫຼັກ ມື້ທີ່ຕັ້ງເນາະ ແລ້ວເຮົາກໍນັບໄປໃນອະນາຄົດ ແລ້ວກໍນັບຖອຍຫຼັງໄປໃນອະດີດເນາະ. ຄືມື້ນີ້ເວົ້າວ່າ hôm nay, hôm nay. ມື້ວານນີ້ເວົ້າວ່າ hôm qua, hôm qua. ບັດນີ້ມື້ຊືນ, ມື້ຊືນນີ້ກໍເວົ້າວ່າ hôm kia, hôm kia. ບັດນີ້ມື້ວານຊືນ, ມື້ທີ່ກ່ອນທີ່ມັນຊິຮອດມື້ຊືນນີ້ລະແມ່ນເວົ້າວ່າ hôm kia, hôm kia ເນາະ. ບັດນີ້ມື້ນີ້ ມື້ໃນອະນາຄົດກໍຄືມື້ອື່ນກໍເປັນ ngày mai, ngày mai ແມ່ນມື້ອື່ນ, ngày kia, ngày kia ມື້ຮື, ngày kia, ngày kia ກໍເປັນມື້ຕໍ່ໄປ. ຫຼືວ່າພວກເຮົາຊິເວົ້າວ່າອີກສອງສາມມື້ຕໍ່ໜ້ານີ້ກໍໄດ້. ພວກເຮົາກໍພຽງແຕ່ເວົ້າວ່າ hai ba hôm nữa, hai ba ngày nữa ກໍໄດ້ແລ້ວເນາະ. ບັດນີ້ພວກເຮົາໄປເບິ່ງວິທີໃນການຖາມເຖິງວັນເດືອນປີໃນພາສາຫວຽດ, ເພາະວ່າພວກເຮົາໄດ້ຮຽນແລ້ວ, ວັນກະຮຽນແລ້ວ, ເດືອນກະຮຽນແລ້ວ, ປີກະຮຽນແລ້ວ, ວັນທີເຮົາກະຮຽນແລ້ວເນາະ. ຫຼັງຈາກທີ່ຮຽນບັນດາຄຳເຫຼົ່ານີ້ເບິດແລ້ວ ຫຼືວ່າບັນດາຄຳບອກເວລາເຫຼົ່ານີ້ເບິດແລ້ວ, ພວກເຮົາຈະໄປຮຽນວິທີຖາມເຖິງວັນທີ ຫຼືວ່າເດືອນ ຫຼືປີໃນພາສາຫວຽດນຳກັນ. ຕໍ່ໄປພວກເຮົາຈະໄປເບິ່ງວິທີການຖາມເຖິງວັນເດືອນປີໃນພາສາຫວຽດເນາະ. Cách hỏi thứ, ngày tháng năm. ວິທີຖາມວັນ, ວັນທີ, ເດືອນ ແລ້ວກະປີເນາະ. ແລ້ວອັນນີ້ຈະເປັນໂຄງສ້າງຂອງມັນ. ໂຄງສ້າງຂອງມັນເວລາຖາມຈະມີ từ chỉ thời gian. Từ chỉ thời gian ນີ້ຈະເປັນຄຳທີ່ຊີ້ບອກເວລາ ແລ້ວກໍບວກໃສ່ຄຳວ່າ là, là thứ ຫຼືວ່າ là tháng mấy ຫຼືວ່າ là ngày ຫຼືວ່າ năm bao nhiêu. ໃຫ້ພວກເຮົາຈື່ວ່າເວລາຖາມເຖິງວັນ ແລ້ວກະເດືອນນີ້ນະ ເຮົາໃຊ້ຄຳວ່າ mấy ເນາະ. ສ່ວນຖາມເຖິງວັນທີ ແລ້ວກະຖາມເຖິງປີນີ້ ຈະໃຊ້ຄຳວ່າ bao nhiêu, bao nhiêu ມາຖາມເນາະ. ແລ້ວເວລາຕອບກໍຊິມີ Từ chỉ thời gian. Từ chỉ thời gian ນີ້ກະແມ່ນຄຳທີ່ຊີ້ບອກເວລາ ຄືມື້ນີ້ ມື້ອື່ນ ຄຳທີ່ເຂົາເຈົ້າຖາມຫັ້ນນະລະ ກະ là ແລະກະຕາມ chấm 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 ນີ້ ບ່ອນ chấm chấm ນີ້ຈະແມ່ນວັນເດືອນປີທີ່ເຂົາເຈົ້າຖາມຫັ້ນນະ. ບາດນີ້ພວກເຮົາມາເບິ່ງຕົວຢ່າງ ví dụ, ví dụ một ຕົວຢ່າງທີໜຶ່ງ ຕົວຢ່າງວ່າ Hôm nay là thứ mấy? Hôm nay là thứ mấy? Thứ ຢູ່ນີ້ແມ່ນວັນ ແມ່ນບໍ່? ຈະແປວ່າ ມື້ນີ້ແມ່ນວັນຫຍັງ? ມື້ນີ້ແມ່ນວັນຫຍັງ? ເຂົາເຈົ້າຕອບວ່າ Hôm nay là thứ sáu. Hôm nay là thứ sáu ຈະແປວ່າ ມື້ນີ້ແມ່ນວັນສຸກ. ມື້ນີ້ແມ່ນວັນສຸກເນາະ. ບາດນີ້ຕົວຢ່າງທີສອງ Hôm nay là ngày bao nhiêu? Hôm nay là ngày bao nhiêu? ຈະແປວ່າ ມື້ນີ້ແມ່ນວັນທີເທົ່າໃດ? ມື້ນີ້ແມ່ນວັນທີເທົ່າໃດ? ເນາະ ຕອບແປວ່າ Hôm nay là ngày 19. Hôm nay là ngày 19 ກໍແປວ່າ ມື້ນີ້ແມ່ນວັນທີ 19. ມື້ນີ້ແມ່ນວັນທີ 19 ເນາະ. ບາດນີ້ຕົວຢ່າງທີສາມ Tháng ເນາະ tháng ຍັງໄມ່ສັກເນາະ. Tháng này là tháng mấy? Tháng này là tháng mấy? ຈະແປວ່າ ເດືອນນີ້ແມ່ນເດືອນໃດ? ເດືອນນີ້ແມ່ນເດືອນທີເທົ່າໃດ ຫຼືວ່າເດືອນໃດເນາະ? ແລ້ວຕອບວ່າ Tháng này là tháng sáu. Tháng này là tháng sáu ຈະແປວ່າ ເດືອນນີ້ແມ່ນເດືອນຫົກ. ເດືອນນີ້ແມ່ນເດືອນຫົກ. ຕົວຢ່າງທີສີ່ Năm nay là năm bao nhiêu? Năm nay là năm bao nhiêu? ຈະແປວ່າ ປີນີ້ແມ່ນປີທີເທົ່າໃດ? ຄັນຊິແປເນາະ ປີນີ້ແມ່ນປີທີເທົ່າໃດ? ແລະເພິ່ນຕອບວ່າ Năm nay là năm 2024. Năm nay là năm 2024. ປີນີ້ແມ່ນປີ 2024 ເນາະ. ແລ້ວໃຫ້ພວກເຮົາສັງເກດຢູ່ນີ້ ຄືອາຈານວ່າເນາະ ຖ້າເຮົາຖາມເຖິງມື້ ແລະຈະລົງທ້າຍດ້ວຍຄຳວ່າ mấy. ຖ້າຖາມເຖິງວັນທີ ແລ້ວລົງທ້າຍດ້ວຍຄຳວ່າ bao nhiêu. ເດືອນກະລົງທ້າຍດ້ວຍຄຳວ່າ mấy ແລະກະປີ ປີກະຈະລົງທ້າຍດ້ວຍຄຳວ່າ bao nhiêu ເນາະ. ເພາະວ່າ mấy ຢູ່ນີ້ໃຊ້ຖາມເຖິງຈຳນວນໜ້ອຍ ສ່ວນ bao nhiêu ຈະໃຊ້ຖາມເຖິງຈຳນວນຫຼາຍເນາະ. ຄືວັນທີຂອງເຮົານີ້ມີວັນທີ 1 ຮອດວັນທີ 31 ມີຈຳນວນຫຼາຍເດ້ເນາະ. ແລ້ວປີເຮົາກໍຄືກັນ ປີເຮົານີ້ຈະນັບເພີ່ມເລື້ອຍໆ ຄືປີນີ້ 2024 ປີໜ້າກໍ 25 26 27 ຈົນຮອດປີທີ 100 ພຸ້ນແຫຼະເນາະ ປີທີສອງສາມພັນພຸ້ນເນາະ. ເພາະສະນັ້ນຈະໃຊ້ຄຳວ່າ bao nhiêu ຢູ່ນີ້ມາຖາມກ່ຽວກັບປີ ແລ້ວກໍວັນທີ ແລະໃຊ້ຄຳວ່າ mấy ນີ້ມາຖາມກ່ຽວກັບເດືອນ ແລ້ວກະວັນໃນພາສາຫວຽດເນາະ. ແລະໃຫ້ພວກເຮົາຈື່ຢູ່ນີ້ວ່າ ຄຳວ່າ ngày ຢູ່ນີ້ ນອກຈາກມັນຈະແປວ່າວັນຄືບ່ອນນີ້ແລ້ວ ມັນຍັງແປວ່າວັນທີຄືກັນເນາະ. ແລ້ວເປັນແນວໃດທຸກໆຄົນເຂົ້າໃຈແລ້ວບໍ່? ຫວັງວ່າຜ່ານວິດີໂອອະທິບາຍກ່ຽວກັບວັນເດືອນປີ ແລ້ວກະວິທີຖາມເຖິງວັນເດືອນປີໃນພາສາຫວຽດນີ້ ທຸກໆຄົນຈະເຂົ້າໃຈບໍ່ຫຼາຍກໍໜ້ອຍແລ້ວເນາະ. ແລ້ວສຳລັບທ່ານໃດທີ່ສົນໃຈຢາກຮຽນພາສາຫວຽດດ້ວຍຕົວເອງໂດຍບໍ່ເສຍຄ່າ ກໍສາມາດເຂົ້າໄປຮຽນໄດ້ທີ່ເວັບໄຊ ພາສາຫວຽດ .com ຂອງພວກເຮົາເດີ້. ຂໍຂອບໃຈທຸກໆຄົນທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບ. ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ Xin chào, ສະບາຍດີ.